ສະບາຍດີທຸກຄົນ ຢູ່ກັບບ່າວສອງ Channel ອີກແລ້ວ ເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ກໍບ່າວສອງຈະພາພີ່ພານ້ອງມາເບິ່ງມາຊົມແຕງກວາຍີ່ປຸ່ນເນາະ ເພາະວ່າມາປູກໃໝ່ເນາະ ຖືວ່າເປັນມືໃໝ່ຫັດປູກ ແລ້ວກໍປູກຄັ້ງແລກແຫກໝານ. ມາເດີ ໃຜທີ່ຢາກກິນແຕງກວາຍີ່ປຸ່ນ ປູກເອງກິນເອງແບບທຳມະຊາດເນາະ ປອດສານພິດ. ອັນນີ້ບ່າວສອງປູກເອງເນາະ ປູກແບບທຳມະຊາດເນາະ ປູກເອງກິນເອງໃນບ້ານງ່າຍໆເນາະ. ເອົາໄປທົດລອງປູກເບິ່ງເດີ ແຕງປອດສານພິດເນາະ ປູກເອງກິນເອງໃນບ້ານ. ແຕງງາມໆ ເກືອບຈະເທົ່າສອງນິ້ວເນາະ ສອງນິ້ວມື ຖືວ່າງາມແຮງ. ໂຕນີ້ກໍງາມຄືກັນເນາະ ຝັກນີ້ ແຕ່ວ່າຈະຄົດຈະບ້ຽວ ຈະບິດຈະບ້ຽວ ຈະງໍໜ້ອຍໜຶ່ງ ເພາະວ່າມີມະແລງວັນທອງມາເຈາະຈິ້ມເນາະ ມັນກໍເລີຍເປັນແຜໜ້ອຍໜຶ່ງ. ກຳລັງງາມເລີຍ. ນີ້ໜ່ວຍນ້ອຍ ກຳລັງຈະເລີນເຕີບໂຕງອກງາມ ປະມານນີ້ເດີ.